ຕອນນີ້ມາຫ້າງພະເນດແຕ່ເຊົ້າເລີຍ ລັດເສົາ ລັດເສົາອີກມື້ ຈະວ່າຊິໝານບໍ່ເນາະມື້ນີ້. ອາດມີສຽງລົບກວນເນາະ ເຂົາປັ່ນ ຈັກເຂົາປັ່ນຫຍັງທາງພຸ້ນທຸກຄົນ ເຂົາປັ່ນນ້ຳຂຶ້ນນາບໍ ລັດໄວ້ນີ້ເນາະ. ດອກນົກລັດເສົາ ຕາເວັນທັນໄດ້ຂຶ້ນເນາະ ມັນບໍ່ມາຫຼາຍມື້ລະ. ເປັນອີກມື້ເນາະ ທີ່ເຮົາມາລັດເສົາເນາະ. ເປັນອີກມື້ເນາະທຸກຄົນ ມາຕໍ່ລັດເສົາມື້ນີ້ກະ ນົກມັນບໍ່ມາຫຼາຍມື້ເລີຍ ຊິຮອດທິດແລ້ວ ນົກປ່າບໍ່ມານະ. ໂຕເລັບຂາວຢູ່ເຮືອນຮ້ອງດີຢູ່ ຖ້າລຸ້ນເບິ່ງມື້ນີ້ແຫຼະ ມັນຍັງຊິມາບໍ່ນົກປ່ານີ້ ຫຼືບໍ່ມາ. ເອົາໂຕນີ້ມາຕໍ່ເລີຍເນາະ ບໍ່ເຫັນນົກປ່າມາຈັກມື້ເລີຍ. ລຸ້ນເບິ່ງນຳກັນມື້ນີ້ເນາະ ລຸ້ນເບິ່ງນຳກັນມື້ນີ້ແຫຼະວ່າມັນຊິມາບໍ່ນົກປ່ານະ. ໂຕເລັບຂາວຢູ່ເຮືອນນີ້ຮ້ອງດີ ແຕ່ວ່າຄັນໃສ່ຕຸ່ມຕໍ່ແລ້ວມັນແຫ່ໂພດເນາະ. ຈັກເຂົາເຮັດຫຍັງ ສຽງປັ່ນຈັກຢູ່ຫ້ວຍນ້ຳຫັ້ນ. ເລີ່ມແດດອອກແລ້ວເນາະທຸກຄົນ. ເບິ່ງຄອກນົກກ່ອນ. ຈັບຄູ່ດຽວໄດ້ບໍ່ ສອງໂຕນີ້ ເປັນຫຍັງບໍ່ຮະ? ເກືອແຕ່ຫົວອາຫານໄກ່ນ້ອຍເນາະ ອາຫານກໍໃກ້ໝົດແລ້ວ. ຄລອດ ຄລອດຢູ່. ຕົວຜູ້ກັບຕົວເມຍເນາະ ຕົວຢູ່ນີ້ ຄອກປະສົມ ຄອກປະສົມ ເຮົາເຮັດຄອກນ້ອຍພຸ້ນເນາະ ຄອກນ້ອຍ ຄອກບໍ່ສູງ. ປີດ ປີດ ໂອ້ຍ ຢູ່ ຍັງອອກສຽງນົກແມ່ຢູ່ເນາະ ໂຕເລັບຂາວຫັ້ນຮ້ອງ. ນີ້ກະບໍ່ໄດ້ຕົວຜູ້ມາໃສ່ເນາະ ບໍ່ໄດ້ຖາມນົກຜູ້ນຳທີມງານເຮົາມາໃສ່. ຍອມໜີບິນໄປເນາະ. ນົກແມ່ເດີທຸກຄົນ ໂຕນີ້ກະໂຕຜູ້ມັນເຮົາເອົາອອກໄປຕໍ່ ເອົາໄປເຮັດນົກຕໍ່ເລີຍເນາະ. ໂຕນີ້ກະຮ້ອງດີ ໂຕນີ້. ຮ້ອງດີແຫຼະໂຕນີ້ກະ. ເຮັດປະໄວ້ໃຫ້ມັນ ຫາງ ເຮັດປະໄວ້ ບັດເອົາໂຕຜູ້ມາໃສ່ຫັ້ນນະ ໃຫ້ມັນຮູ້ ແລ້ວຈຶ່ງໄປລຸ້ນເບິ່ງຈຸ້ມຕໍ່ຫັ້ນເນາະທຸກຄົນເນາະ. ເອົາແຮງໆໜ້ອຍໜຶ່ງຈຶ່ງອອກໄປທາງຫຼັງບ້ານພຸ້ນແຫຼະ. ເອົາທຸກຄົນ ເຮົາຊິເອົາໂຕນີ້ໄປເກາະແຄມກົງໂຕແມ່ ຢາກຮູ້ວ່າມັນເປັນໂຕແມ່ຫຼືໂຕຜູ້ ໂຕນີ້ກະລອງເບິ່ງ ໂຕເລັບຂາວນີ້ ໄປເກາະເບິ່ງ ມັນເປັນໂຕແມ່ຫຼືໂຕຜູ້ບໍ. ຮ້ອງອອກສຽງໂຕແມ່ແດ່ ອອກສຽງໂຕຜູ້ແດ່ ໂຕນີ້. ລອງເບິ່ງ. ມັນຄຶງຊະດຽວຢູ່ທຸກຄົນຕອນນີ້ ລົມດຽວປີດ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 . ໄປເນາະທຸກຄົນ ເຮົາຊິໄປ ຢາມພະເນຍດເຮົາ ຄືຝົນຊິຕົກນີ້ແຫຼະ ຝົນຊິຕົກ ໄປກໍຊິກູມາເລີຍເນາະ. ມື້ນີ້ນົກທີມງານເຮົາຫຼຸດອອກຈາກກົງສອງໂຕ ໂຕຄວາມງາມ ເສຍດາຍແທນທີມງານເຮົາເນາະ. ໂຕເລັບຂາວເກາະໄວ້ນີ້. ເອົາໃຫ້ມັນຫ້ອງ. ພະເນຍດລ້ານເບື້ອງໜຶ່ງທຸກຄົນ ພະເນຍດເຮົາ. ອ້າວ ບໍ່ຖືກເສີຍ. ໂອ້ ມີແຕ່ພະເນຍດລ້ານ ພະເນຍດກໍມັນເກົ່າແລ້ວນະ ຕາໜ່າງເກົ່າແລ້ວເນາະ ຢ້ານນົກອອກໄດ້. ລ້ານເບື້ອງໜຶ່ງທຸກຄົນ. ລ້ານເບື້ອງໜຶ່ງເນາະ ພະເນຍດເຮົາ. ພະເນຍດ ຕາໜ່າງມັນກະໂດກນະ ພະເນຍດກໍ ເອົານົກລົງກຽມເມືອກ່ອນທຸກຄົນເອີຍ. ຕອນນີ້ກໍກູລົງມາແລ້ວ ຊິໄປເກັບໝາກໄມ້ໃຫ້ມັນກ່ອນ ຜົນລະໄມ້ປ່າເນາະ. ເປັນໝາກຫວດ ເຮົາເອີ້ນໝາກຫວດເນາະ ມັນສຸກເລີຍ ນົກກົງຫົວຈຸກມັກກິນ. ນີ້ທຸກຄົນ ໝາກອັນນີ້ແຫຼະນີ້ ນົກມັກຄືຫຍັງນີ້. ກໍໜຶ່ງດີ ກໍໜຶ່ງຢູ່ນີ້. ໂອເຄເນາະທຸກຄົນ ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ເນາະ. ເອົາໝາກໄມ້ໄປໃຫ້ນົກກ່ອນ ເຈີກັນໃນຄລິບໜ້າເດີທຸກຄົນ.